ຊິມາແນະນຳໂຕເຊັດຄ່າທີ່ວ່າປຣິນເຕີໃສ່ໂຕນີ້ ສອງໂຕນີ້ເນາະ. ສອງໂຕນີ້ກະໝາຍວ່າເຮົາອອກງານແລ້ວສາມາດເຊື່ອມຕໍ່ ແລ້ວກະໂທລະສັບສາມາດປຣິນໄດ້. ເຮົາຈະມາເຊັດຄ່າໂຕນີ້ເນາະ. ອັນນີ້ແມ່ນເຮົາເຂົ້າໜ້າຫຼັງບ້ານເລີຍເນາະ. ອັນນີ້ຂັ້ນຕອນໂຕນີ້ແມ່ນການເຊັດຄ່າ ເຮົາຈະເລືອກຕາມຂັ້ນຕອນໂຕນີ້ໄປເລີຍເນາະ ທີ່ວ່າສາມາດສັ່ງປຣິນກັບຜ່ານປຣິນເຕີນີ້ໄດ້ເລີຍ. ຮູບແບບການເຊັດຄ່າມັນຊິປະມານນີ້ເນາະ. ທີ່ສຸດທ້າຍເບິ່ງກະຈະບໍ່ມີຫຍັງ ອັນນີ້ກະຈະບໍ່ມີຫຍັງເນາະ. ອັນນີ້ແມ່ນການຕັ້ງຄ່າຢູ່ໃນພີຊີຫຼັງບ້ານໂຕນີ້ເນາະ. ອັນຫຼັງຈາກເຮົາແລ້ວແລ້ວ ມີແຕ່ເຮົາໄປເຂົ້າໂຕເຊັດຄ່າຢູ່ໜ້າບ້ານບາດນີ້ເນາະ ບ້ານເລີຍ. ໂຕນີ້ກະຈະບໍ່ມີຫຍັງ ມີແຕ່ເຮົາລົງໄດເວີໃໝ່ເນາະ. ເຄື່ອງໂຕນີ້ກັບໂຕນີ້ ໄດເວີມັນກະຈະເປັນໂຕນີ້ເນາະ. ກະອັນນີ້ແມ່ນຂັ້ນຕອນລົງໄດເວີຊື່ເນາະ ທີ່ເຮົາເຊັດຄ່າແລ້ວແລ້ວໂຕນີ້. ນີ້ກະຈະບໍ່ມີຫຍັງເນາະ ປຣິນເຕີໄດເວີນີ້ ເຮົາກະໂຕນີ້ ເອົາໂຕນີ້ເຂົ້າໄປເລີຍເນາະ. ຫຼັງຈາກນັ້ນເຮົາກະມາເຂົ້າເບິ່ງໂຕນີ້ຊິເນາະ. ນີ້ໄດເວີໂຕນີ້ ເລື່ອນລົງມານີ້ ແລ້ວຊິມໍນີ້ ແລ້ວກະມາເບິ່ງປຣິນເຕີ ທີ່ປຣິນເຕີທີ່ເຮົາເຊັດໄວ້ແມ່ນຢູ່ບ່ອນນີ້ນີ້ເນາະ. ເຮົາສາມາດເຊັກຄືນວ່າໄອພີມັນແມ່ນຫຍັງ. ອັນນີ້ແມ່ນຂັ້ນຕອນເຊັດຄ່າເນາະ ເປັນຢູເອສບີ ນີ້ເປັນຢູເອສບີເນາະ ຢູເອສບີ 1 ນີ້ເຮົາເຊັດຄ່າຢູ່ນີ້. ອັນນີ້ຂັ້ນຕອນການລົງໄດເວີຕ່າງຫາກເນາະ ອັນນີ້ບໍ່ແລ້ວໆໄປແລ້ວ. ແຕ່ສ່ວນຫຼາຍຈະໄປເນັ້ນໜັກທາງໂທລະສັບເນາະ ເພື່ອໃຫ້ໂທລະສັບສັ່ງອອກໄດ້. ອັນນີ້ແມ່ນຂັ້ນຕອນທີ່ເຮົາເຊັດຄ່າຜ່ານລະບົບສອງໜ່ວຍນີ້ ພີຊີກັບຄອມໂຕນີ້ເນາະ. ບາດນີ້ເຮົາຊິມາລອງສັ່ງເບິ່ງ ກະຈະບໍ່ໄດ້ມີຫຍັງ ເຊັດຄ່າປົກກະຕິເນາະ ຕັ້ງຄ່າ ແລ້ວມາເຂົ້າໂຕນີ້ກະບໍ່ໄດ້ມີຫຍັງເນາະ ປົກກະຕິ. ນີ້ ອັນນີ້ກະຈະມີຫຍັງ ເຊັດຄ່າຕາມຂັ້ນຕອນໂຕນີ້ເລີຍ ກະບໍ່ໄດ້ມີຫຍັງເນາະ. ໂຕນີ້ຂັ້ນຕອນໂຕນີ້ ນີ້ມີແຕ່ເຮົາຈັບເອົາປຣິນເຕີໂຕນີ້ໂຕດຽວ ການໃສ່ມໍເບິດ ໃສ່ນໍເບິດ ເພາະວ່າເຮົາບໍ່ເລືອກເດ້ ເຮົາເລືອກປຣິນເຕີໂຕນີ້ໂຕດຽວ ເພື່ອອອກງານເນາະ. ອັນນີ້ກະເຂົ້າແຄດເຊຍນີ້ຄືກັນເບິດ ມັນຖືກເຊັດຄ່າກະຊິບໍ່ໄດ້ມີຫຍັງເນາະ. ອັນນີ້ກະຊິປະມານນີ້ ນີ້ ແລ້ວກະໂຕນີ້ ແລ້ວກະເຂົ້າພວກຂາຍປົກກະຕິນີ້ເນາະ. ເຮົາຂາຍເຂົ້າໂຕໃດກະໄດ້ ມັນກະຈະອອກສັ່ງປຣິນມາ. ອັນນີ້ສະເພາະໂທລະສັບສັ່ງເນາະ ໂທລະສັບສັ່ງສົ່ງຄົວໄປເລີຍ ສຳຄັນແມ່ນສົ່ງຄົວຄືເກົ່າເນາະ. ມັນຈະອອກມາໂຕນີ້ ອອກມາປຣິນເຕີໂຕນີ້ ໂຕນີ້ໂຕໜຶ່ງ. ອັນນີ້ມັນເຊັດກັນເນາະ ກະເລີຍຊິບໍ່ມີຫຍັງ ອັນນີ້ເຮົາແຄນເຊິນໄປແລ້ວກະໄດ້ເນາະ ແຄນເຊິນມັນກະອອກມານີ້ເລີຍ. ອັນນີ້ມັນທົດລອງ ລອງໃຊ້ແຄນເຊິນ ກະຈະອອກເປັນໂຕແຄນເຊິນນີ້ ຖືວ່າແລ້ວໄປເນາະ. ຍັງເຫຼືອຂັ້ນຕອນການເຊັດຄ່າຢູ່ໂທລະສັບເນາະ. ຕອນເຊັດໂທລະສັບນີ້ແມ່ນມັນຈະມີປະມານນີ້ ດຽວເຮົາຈະເຂົ້າຂັ້ນຕອນເຊັດຄ່າໂທລະສັບ.